ນີ້ ໂອ້ ໜໍ່ຫວາຍນ້ອຍຢູ່ສູງແທ້. ເອົາເລີຍ ນີ້ ນີ້ ເຈັດ ໂອ້ ຖືກຄັກເລີຍ ປອກເລີຍ. ເນາະ ຕົ້ມບາງເຮົາ. ເອົານ້ຳມັນອອກຄຶ່ງໜຶ່ງເດ້ ເອົາເຕັມຖ້ວຍ ກໍບໍ່ທັນໄດ້ກິນນ້ຳເລີຍ. ເອົາ ກິນເຂົ້າແຊບເດ້. ເອົາ ເຮົາກິນເຂົ້າແຊບຕະຫຼອດ. ບໍ່ແຊບກໍຕ້ອງແຊບແລ້ວ. ມາ ຫິວເຂົ້າ ພີ່ນ້ອງມາ ກິນເຂົ້ານຳກັນ ຕົ້ມບາງ. ເອົາ ສະບາຍດີຕອນແລງທຸກຄົນ. ຊິພາກັນໄປນຳເບິ່ງບັກເວີໂຕເຮົາທັບມື້ຄືນນີ້ນະ. ພາພານລອຍໄປວິເຄາະເບິ່ງ ເພິ່ນນັກວິເຄາະດອກ. ຈົບວິຊາວິເຄາະມານີ້ ແຕ່ປະເທດໃດເວີຍ? ຈົບວິຊາວິເຄາະມາແຕ່ປະເທດໃດ? ໂອ້ຍ ໄປເຂົ້າວິເຄາະ ວຽກຄືນ ວຽກບໍ່ຄືນ ວິເຄາະຕົວນັ້ນກ່ອນ. ເອົາໄປ ໄປນຳກັນເບິດສາມນະ ໄປຫານຳເບິ່ງທຸກຄົນ ເພາະວ່າເຮົາມາເບິ່ງໃນຄລິບທີ່ເຮົາທັບນີ້ ຄິດວ່າບໍ່ເຫຼືອ ໂທດ ຖືກນະ. ບັນຫາຄືຊິຢູ່ຫຼືບໍ່ຢູ່ ແຕ່ວ່າຖືກ ຖືກແນ່ນອນ ເພາະວ່າມັນບໍ່ແມ່ນຈຸດສຳຄັນມັນ ໂທດ ເຮົາຍິງທາງຫຼັງມັນນະ. ຢ່າງປືນແກັບເຮົາຄືເວົ້າຫັ້ນແຫຼະທຸກຄົນ ມັນບໍ່ໄດ້ຄືປືນ ມັນບໍ່ແຮງພໍປານໃດນະ. ທ່ານໃຫ້ຄະແນນຕິ ຢ່າເອີຍ ຢ່າຈ້ອຍສະໂກເອີຍ ບາດໃດກະທ່ານໃຫ້ແດ່. ອັນນີ້ຜູ້ໜ້າ ຜູ້ໃໝ່ມາເຢືອນຖິ່ນມາ ອັນນັ້ນກະເຮັດໃຫ້ຂາຍໜ້າແນ່ເນາະ. ເຫັນແຕ່ວ່າໄປ ໂຊກໝານແດ່. ຕົວນີ້ກໍບໍ່ແນ່ທຸກຄົນ ບາງທີຄັນເພິ່ນຊິໃຫ້ ຫຼືວ່າຊິໝານນີ້ກໍບໍ່ໄດ້ຍາກ ນ້ຳໂຄໂລ ບາງທີລຶງໆ ໃຜຊິຈັກ. ນີ້ມື້ຄືນນີ້ເວີຍ ມັນຄາໆຢູ່ລຸ່ມບ່ອນນີ້ ເຮົາລັດນຽນຄາໆ ມັນ ເຮົາລັດອີກ ແຖວນັ້ນເຮົາວຽນຍິງມື້ຄືນນີ້ ມັນເລາະຈ່າຍຕອນນັ້ນ ແລ້ວມັນໄປຂຶ້ນໂນ່ນຕົວນີ້ ເຮົາວ່າ ໂອ້ ເອົາ ເບິ່ງທີ່ທຳມະຊາດນັ້ນແຫຼະທຸກຄົນ ບໍ່ມີແນວເບິ່ງກະ ມັນແລ່ນນຳກັນກັບໝູ່ມັນ. ນີ້ໆໆ ຫ້ອຍໝໍເຈັບ ນີ້ໆ ນີ້ ນີ້ແຫຼະ ໝໍນີ້ແຫຼະ. ມັນຖືກກັນ ມັນຖືກກັນທີ່ຂ້າງຂົວນີ້. ແມ່ນແຫຼະ ຫ້ອຍຕົວນີ້ແຫຼະ ນີ້ ແມ່ນໆ. ຄົນຂີ່ຂ້າງຂົວນີ້ ຕີນມັນຂ້າງ ອັນນີ້ມັນຂ້າງຊ້າຍນີ້ ມັນແລ່ນເຮັດນັ້ນ. ໂອ້ ໝໍນີ້ວິໄຈຂະໜາດ ນີ້ແຫຼະ ມັນໄປນີ້ແຫຼະ ນີ້ ນີ້ເດ້ ມັນໄປພຸ້ນ. ດຽວໄປເບິ່ງບ່ອນຍິງກ່ອນ ໄປເບິ່ງບ່ອນຍິງກ່ອນ ຢ້ານວ່າມັນຜິດລັອກ ຢ້ານມັນຍ່າງຊິງໝູ່ມັນກໍມີ. ນີ້ ແຕ່ວ່າຫ້ອຍຕົວນີ້ແປກຄືຕົວວ່າອີ່ຫຼີ ນີ້ ຊິງແລ້ວ ແບບຄ້າຍໆວ່າໝູ່ມັນ ນີ້ ເຫັນບໍ່ ຫ້ອຍມັນແປກຢູ່ເດ້ ນີ້ມັນຂວັດ ນີ້ ນີ້ ນີ້ມັນລົງເລິກນີ້. ນັ້ນແຫຼະ ນັ້ນແຫຼະ ເຮົາບໍ່ໄດ້ສັງເກດດີນະ ມີແຕ່ເຮົາລັດເບິ່ງບໍ່ເຫັນແລ້ວຄືເຊົາ. ນີ້ ນີ້ ເຫັນບໍ່ ມັນແລ່ນອອກມານີ້ແຫຼະ ຫ້ອຍປົກກະຕິເດ້ ຊິບອກເດີ. ຕອນນີ້ເຮົາຢາກກິນໝາກປາງ ໃຜຊິຂຶ້ນ ເຮົານຳແລ້ວຕອນນີ້ຫັ້ນ ບໍ່ເຫັນ ເຮົາເລາະເບິ່ງ ນີ້ໆໆ ເຫັນບໍ່ ນີ້ມັນອອກມານີ້ເລີຍນີ້. ເຮົາບໍ່ມີຫ້ອຍເລືອດເນາະ. ຫັ້ນແຫຼະ ເຮົາບໍ່ຢາກນຳ ນີ້ແຫຼະ ມັນແລ່ນອອກມານີ້ແຫຼະ ເຫັນຫັ້ນນ້ຳລາຍມັນໂຢດໃນນີ້ມື້ຄືນນີ້. ບໍ່ເຫັນມາຕອນມັນແລ່ນອອກ ແລ່ນເຂົ້າໃນບໍ່ມີບໍ່? ບໍ່ໄດ້ເຂົ້າໃນ ມີແຕ່ອອກນອກເບິດ. ມື້ຄືນນີ້ເຫັນນ້ຳລາຍມັນໂຢດຢູ່ນີ້ອັນໜຶ່ງ ອັນນີ້ມັນແຫ້ງແລ້ວ ພຸ້ນ ເຮົາຍິງຢູ່ພຸ້ນ ມາວິໄຈເບິ່ງດວງ. ມາ ມາ ມາ. ນີ້ໆ ຫ້ອຍທີ່ມັນແລ່ນອອກ ດຽວນ້ຳລາຍໂຢດນີ້ ຫ້ອຍໝໍນີ້ແຫຼະ ໄປນີ້ ເລືອດຫັ້ນບໍ່ມີ ເຮົາວ່າບໍ່ໝັ້ນໃຈ. ນີ້ແຫຼະ ມັນມານີ້ແຫຼະນີ້. ນີ້ເບິ່ງລູກປືນ ບ່ອນນີ້ແຫຼະເຮົາຍິງຫັ້ນ ບໍ່ເຫັນລູກປືນ. ນີ້ແຫຼະ ນີ້ບ່ອນນີ້ແຫຼະ ບໍລິເວນນີ້ແຫຼະເຮົາຍິງ. ໃສ? ນີ້ ນີ້ ໝ່ອງນີ້ບໍ່? ຫັ້ນເຮົາຢູ່ຫັ້ນ ເຮົາຜູກອູ່ນະຫັ້ນ ຜູກອູ່ຕົ້ນຕົວນັ້ນໃສ່ຕົ້ນຕົວນັ້ນ. ໂອ້ ນີ້ເຮົາຍິງມາໃນນີ້ ນີ້ ຄືບໍ່ຄຸບເອົາ ຫັ້ນແຫຼະ ນີ້ມານີ້ບໍ່? ເອີ ນີ້ປ່ອງຕົວນີ້ໂລດ ຍິງມານີ້ໂລດ ນີ້ເຫັນບໍ່? ເບິ່ງບໍ່? ພຸ້ມໄມ້ຕົວນັ້ນບ່ອນອັນນັ້ນນະ ໄປໃຈເບິ່ງ ບ່ອນນີ້ໂລດ. ເຂົາວ່າຖືກສູງຖືກເທິງ ຄືຕ້ອງເຫັນເລີຍລູກປືນເທົ່ານີ້ ບໍ່ມີ. ເບິ່ງ ເຮົາຊິຂຶ້ນໄປເບິ່ງ ແລ້ວກໍເຮົາຊິເລັງໃຫ້ໂຕເຫັນ. ມັນກິນແຖວນີ້ແຫຼະ ແຕ່ວ່າບໍ່ເຫັນ ນີ້ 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 ມັນຫົກໆ ບ່ອນນີ້ເລີຍ. ໂອ້ ເຮົາຊິເກັບກິນໝາກປາງກ່ອນ ເຮົາກໍລູໃສ່ ຈັ່ງມັນກໍມັນຄືກັນເດ້ນີ້. ນີ້ ໝາກປາງຫັ້ນດົກພຸ້ນ. ໂອ້ຍ ນີ້ເຮົາຢູ່ນີ້ ນີ້ລົງມີໄກ່ຫຍັງ? ໝູນີ້ເດີ ຕາມວິໄຈ ກໍຍິງທັງກົ້ນບໍ່? ເອີ ກໍລົງມັນອອກໄປ ມັນບິນໜ້າມາດອກ. ມັນເອົາສັນຫຼັງ ອະທິຖານສັນຫຼັງ ຕາມວິໄຈນີ້ ບໍ່ຖືກກົ້ນ ຫັ້ນ ເຫັນບໍ່? ຕາມວິໄຈເວົ້າໃໝ່ຊະ ເຂົາມາເບິ່ງແລ້ວລັກສະນະຂອງເຈົ້ານີ້ ໄລຍະ 5 ເມັດບໍ່ຈະໃສ່ ຍັດມັນ 5 ເມັດ. ໂອ້ ຄັນ 5 ເມັດຫາ ມັນຖືກ 5 ເມັດຫັ້ນ ມັນຢູ່ໃນນີ້ ຈົບ ຈົບ ມັນຖາກຂຶ້ນໄປເບິດນີ້. ໂອ້ ເອີ ໄປເບິ່ງລູກປືນຄືບໍ່ເຫັນລົງຊະ. ອັນນັ້ນແຫຼະ ມັນຖາກຕົວນີ້ໄປເບິດ ຍັງວ່າມັນໄລຍະຕົວນັ້ນມັນທະລະແຕກອອກປືນ ລູກປືນຫັ້ນ. ເອີ ອາດຈະຍັງໝູນີ້ ຍັງບໍ່ທັນຕາຍ ຍັງ ຍັງບໍ່ທັນຖືກຊ້ຳ. ຖືກ ບໍ່ຖືກແມັກອັນນີ້ມັນ ນີ້ ອັນເລເຊີຫັ້ນ ເລເຊີຫັ້ນຢູ່ເທິງນີ້ ລູກ ໄລຍະອັນນັ້ນ ເລົາປືນຫັ້ນຊິຢູ່ລຸ່ມໃດ໋. ຮະ? ແລ້ວສົມມຸດວ່າເລເຊີ ເຮົາເລັງໃສ່ ສົມມຸດວ່ານີ້ເນາະ ເຮົາຊິບອກ ສົມມຸດວ່າເລເຊີມັນ ເຮົາເລັງນີ້ນີ້ ລູກປືນມັນຊິຖືກພີ້ໃດ໋. ເພາະວ່າອັນນັ້ນມັນຫ່າງ ອັນນັ້ນເລເຊີກັບເລົາປືນຫັ້ນປະມານ 2 ເຊັນ. ຂ້ອຍມາສັງເກດເບິ່ງ ມັນເຕະມືເຈົ້ານີ້ ປືນແຮງ. ເອີ ດີແຕ່ວ່າມັນບໍ່ຖີບເຮົາລົງແຕ່ອູ່. ປືນນີ້ຕັດຕົວນີ້ຖືກອັນນີ້ມັນເບິດນີ້. ກະຊັ້ນບໍ່ຕ້ອງໄປນຳກໍໄດ້. ເອີ ບໍ່ຕ້ອງໄປນຳກໍໄດ້ ເຂົາເບິ່ງແລ້ວ. ໄລຍະ 5 ເມັດຊ່ຳນີ້ຫັ້ນ ມັນຕາຍ ມັນບໍ່ໄດ້ຮອດຫັ້ນດອກ ມັນບໍ່ໄດ້ພາກັນປະເພື່ອນມັນແລ່ນດອກ. ອັນນັ້ນມື້ຄືນນີ້ໃກ້ໆ ໃກ້ໆ ເອົານຳຫັ້ນ ໃກ້ໆ ບໍ່? ແຮະ ໃກ້ໆ ໝູຄັນວ່າມັນບໍ່ເຈັບມັນຫຍັງນີ້ ມັນຊິໃຫ້ຢູ່ໃກ້ປານນັ້ນບໍ່? ມັນກືບໄປເລີຍ. ນຳເບິ່ງແນວໃດ? ເຂົາເບິ່ງນີ້ ແລ້ວແຕ່ໂຕເນາະ ເຮັດແຕ່ໝໍນີ້ ເຮັດແຕ່ຄຸຍຫຼັງ. ບໍ່ນຳກໍໄດ້ ຄັນວ່ານຳແລ້ວມັນບໍ່ຄື. ຮະ? ແຕ່ວ່າມັນຍັງເວັ້ນບໍ່ ນຳເບິ່ງກໍໄດ້ ນຳເບິ່ງ ກໍໄດ້ ແຕ່ວ່າເຂົາເບິ່ງນີ້ຕີລາຄາມານີ້ໝູຕິດຫຼັງ ລົງໄປໃນຫ້ອງແລ້ວກໍບໍ່ເຫັນ ແລ້ວກໍຕີກັບ ໝູຕິດຫຼັງ. ລັກສະນະໝູນີ້ມັນຊິຄວາຍໄປພຸ້ນບໍ່? ມັນລອງໄປພຸ້ນຈັກໜ່ອຍ. ເອີ ກໍມັນອຽງໆ ຈັ່ງຊີ້ນີ້. ເອີ. ມັນຊື່ໆ ຊິອຽງໆ ນີ້ ຂຶ້ນອີກ ຂອງມັນອວງໆ ອອກນີ້ເດ້ ມັນອຽງໆ ອອກ. ນີ້ເຮົາຍິງຜ່າລົງບ່ອນນະ ມັນໄປພຸ້ນບໍ່ໜ້າມັນ? ເອີ ມັນໄປພຸ້ນ. ເອີ ຖືກຄຸຍຫຼັງ ຖືກຄຸຍຫຼັງ. ອໍ ເຮົາວ່າບໍ່ຖືກ ເຮົາເຫັນຫາລູກ ໝູນີ້ຈັກກິໂລ ຂ້ອຍຊິປະມູນໃສ່. ຈັກແລ້ວ ໝູນີ້ ໄລຍະນີ້ມັນເຂົ້າມານີ້ປະມານວ່າ 30 ຫຼື 40 ກິໂລ. ໝູປະມານ ນ້ຳໜັກມັນຫັ້ນນະ. ເອີ ປະມານ 50-60 ໂລ. ໂອ້ ຄັນແນວນະຈອດ ມັນຖືບໍ່ຄັກຈານ ເນາະ. ເອີ ຄັນໄປນຳນີ້ຄືວ່າມີສ່ຽງຫຼາຍ ສ່ຽງຫຍັງ ສຽບຍອດໂຕດ ມີແຕ່ວ່າຫັນອອກມາກິນກ່ອນ. ໃຫ້ເຈົ້າສັງເກດເບິ່ງແມ້ ຄັນມັນໄລຍະ 5 ເມັດ ເຈົ້າຊິວ່າຈັ່ງໃດ? ມັນຖືກໃສແດ່? ໄປເບິ່ງມື້ອັນລູກປືນມັນຊິລົງໃສແດ່ ໄປຕວດເບິ່ງ. ບໍ່ ເຮົາປະມູນເບິ່ງກໍຮູ້. ເຮົາຫັ້ນ ເຮົາອ່ານ ອ່ານເບິ່ງແລ້ວ ເຮົາວ່າບະ ບໍ່ຄື ໄລຍະຊ່ຳນີ້ ມືມັນພໍດີ ພໍດີກຳໄດ໋. ແມ່ນແຫຼະ. ເອີ ມືມັນພໍດີໄດ໋ນີ້. ນີ້ ໜຶ່ງ ປະມານເກືອບ 10 ແມັດ. ບໍ່ເຖິງ. ໂອ້ ນີ້ກໍ 5 ແມັດແລ້ວຮອດນີ້. ຫັ້ນ ແຕ່ວ່າໄມ້ກໍໄມ້ຈອງກັນຫັ້ນຫວາ? ເອີ ໄດ້ແລ້ວ 10 ແມັດ. ປະມານນັ້ນ. ຄັນວ່ານັ້ນກໍບໍ່ນຳເນາະ. ບໍ່ນຳ ບໍ່ນຳກໍໄດ້ ມີແຕ່ວ່າມີສິດເຂົ້າມາໃໝ່ມື້ແລງ ອະລີແມ່. ເອີ ເຮົາປະມູນແລ້ວ ບາງອັນເຮົາຟັງກໍເວົ້ານີ້ ຄັນເຂົ້າມາໃໝ່ແລ້ວກໍຂຶ້ນຊັ້ນປາງໆ ໃຫ້ມັນກິນມື້ແລງນີ້. ເຈົ້າຄິດວ່າບໍ່ ໝູນີ້ ລູກປືນ 5 ເມັດ ມັນກິນຂີ້ພີ້ ກັບຢາລູກກອນ ເອີ ມັນຢາລູກກອນ. ເອີ ຄັນໃຫຍ່ເດີໝູຫັ້ນ ຈະວ່າບໍ່ໃຫຍ່ບໍ່? ເອີ ຂ້ອຍຊິເວົ້າບາດໃໝ່ ຄັນໃຫຍ່ໄປຊອມເບິ່ງ ມີບັນຫາອີກແບບໜຶ່ງ ໂຕນີ້ຈະເວົ້າມານີ້ ຢ້ານວ່າມັນຖືກບໍ່ຄັກ. ແຮະ ມັນບໍ່ຄັກ ຄັນຈຶ່ງໄປປານນີ້. ເຈົ້າບໍ່ໄດ້ຫັກຕິມາໃໝ່ຊັ້ນ? ກໍຫັກຫັ້ນແຫຼະ. ບໍ່ຫັກແລ້ວ. ໂອ້ຍ ຍິງ ຫັກກັບ ຢູ່ກັບສວນ ມັນບໍ່ໄດ້ເດ້ ແຕ່ຂະໜາດພານໃຫຍ່ຍິງວ່າມັນບໍ່ຖືກ ກໍຍັງໄປຕາຍຖືກກົ້ນມັນ. ເອີ ເຂົາເບິ່ງນີ້ ເຮົາເບິ່ງນີ້ ໝູນີ້ມັນຢືນແບບມຸ່ງໜ້າແຖວນີ້ ນີ້ເດ້ ມັນກໍໄປນີ້ເດ້. ບໍ່ ມັນຢືນຢູ່ໃສ ກໍວ່າຄິດວ່າ ມັນຊິຢືນຫຍັງ ມັນຍ່າງເລີຍ ຍ່າງເລີຍບໍ່? ຍິງລອງດາກມັນ ລອງດາກໄປເລີຍ ນີ້ມາ. ມິດໜຶ່ງຕ່ຳຢູ່ແລ້ວ ມິດໜຶ່ງ ມິດ ໄລ່ຕ່ຳ ໄລ່ຕ່ຳຢູ່ແລ້ວ ໄລ່ສູງນີ້ປະມານ 3 ເມັດ ມັນຕ່ຳໄປຈັ່ງຊີ້ເດ້ ຕ່ຳດິນ ບໍ່ ຕ່ຳ ຕ່ຳທາງຂ້າງມັນນຳ ໝູມັນຍ່າງມາແນວນີ້ເດ້ ຈະຍິງໄປຈັ່ງຊີ້ ໝູມັນບໍ່ໄດ້ຢູ່ຂວາງແນວນີ້ເດ້ ບໍ່ ເອີ ມັນຢູ່ຂວາງ ມັນບໍ່ໄດ້ມີຊີວິດຮອດໄປຮອດຫັ້ນດອກ ມັນຢູ່ຊີວິດ ອາດຈະມີຕ່ຳ ຕ່ຳມິດໜຶ່ງ ຫຼືວ່າສອງ ຫຼືວ່າ 3 ເມັດ ປະມານສ່ຳນັ້ນລະ ມັນຖາກຕົວນີ້ເດ້ ຖາກຄຸຍຂີ້ລັງມັນ ເພາະມັນຢູ່ຈັ່ງຊີ້ ຫັ້ນແຫຼະ ເຮົາສັງເກດເບິ່ງນີ້ ແຖວນີ້ລູກປືນບໍ່ມີ ຄັນຈະໄປຕ່ຳ ຄັນວ່າມັນໄປຕ່ຳຕົວນັ້ນເດ້ເນາະ ໄປຕ່ຳເບິດແນວຫັ້ນນະ ບໍ່ມີຊີວິດຢູ່ດອກໝູ. ໄປໆ ລອງນຳເບິ່ງຊະເນາະ ໄປນຳເບິ່ງ ຄັນວ່າຫັ້ນ ໄປ ເບິ່ງຕິ ນີ້ ບ່ອນອັນນັ້ນ ໂປ່ງມັນ ໂປ່ງມັນ ເອີ ໂປ່ງຕົວນີ້ແຫຼະເຮັດວຽກເຮົາມື້ຄືນນີ້. ໂອ້ ຢາກກິນໝາກປາງເດ້ ຈະໄດ້ເວີຍ ຍັງຍາດອາຫານໝູບໍ່? ແມ່ນ ເອົາ ໃຫ້ປືນລົມເພິ່ນຫາທຳເລກ່ອນ ເພິ່ນວ່າຊິຢູ່ບ່ອນນີ້ຍິງບາງມື້ແລງນີ້ ເອົາ ບ່ອນນີ້ເນາະ ເອົາ ຮະ ໝູຫັ້ນ ເຮົາຊິບອກໂຕ ຄັນໂຕໄປນັ່ງໃນຕົ້ນມັນຫັ້ນ ມັນສັງເກດການ ເອີ ອີຫຍັງກໍຕາມ ໄກ່ຄືກັນ ມັນເບິ່ງ ຟານຄືກັນ ມັນເບິ່ງໃນຕົ້ນແຕ່ມັນຊິກິນນະ ໂຕຕ້ອງນັ່ງຢູ່ເນາະ. ໝາກປາງໂຕນີ້ນີ້ສອງສາມໂຕນ ຊຸດໂຕນີ້ເບິດນີ້ ໂຕມັນສຸກນີ້ ມັນມີອີກຊຸດໜຶ່ງຫັ້ນ ຍັງອັນນັ້ນ ຍັງຂຽວຢູ່ ບໍ່ ກະຕົ້ນໂຕນັ້ນ ຈະໄດ້ລູກພີ່ ຊິນຳເລີຍຈະໄດ້ ນຳຫັ້ນແຫຼະ ນຳເບິ່ງກ່ອນ ນຳເບິ່ງເນາະ ເອີ ກຳຂີ້ ຫາວ່າມັນ ກຳຕົດນີ້ເນາະ ແມ່ນແຫຼະ ເທື່ອມັນສູບໆ ເຮັດຈະໄດ້ເນາະ ເອີ ມັນວ່າບໍ່ໄດ້ແຫຼະ ພໍໄດ້ອັນນັ້ນຢູ່ ພໍໄດ້ໄປຫາຢຽບຕໍເພັກເທົ່ານັ້ນເນາະ ນຳເບິ່ງກ່ອນ ນຳ ມັນຍັງຕາເວັນເນາະ ຍັງຕາເວັນກະບໍ່ຟ້າວ ເອົາ ຈະໄດ້ມັນກໍເປັນຂອງເຮົາຄືເກົ່າຫັ້ນແຫຼະ ລູກພີ່ເພິ່ນກໍວ່າຝັນຄັກ ກໍເລີຍຢາກນຳເບິ່ງ ຝັນນັ້ນແຫຼະ ສ່ວນເຮົານີ້ນຳກໍໄດ້ ບໍ່ນຳກໍໄດ້ ມັນອັນນັ້ນນະ ເຮົາເບິ່ງລັກສະນະທ່າທາງນະ ມັນບໍ່ຄື ເຮົາຝັນຄັກອີ່ຫຼີໄດ໋ໝໍ ຄັນວ່າມັນຖືກຄືເພິ່ນເວົ້າຫັ້ນແຫຼະ ມັນກໍສູບໆໃນຫັ້ນໂລດແຫຼະ ຄັນມັນຖືກຄັກໆ ຄັນເຮົາເບິ່ງຫັ້ນມັນກໍຄືເວົ້າຫັ້ນແຫຼະ ແຕ່ວ່ານຳໄກ ໄກເຕີບນະ ປະມານບໍ່ນະ ເຮົາເລາະເບິ່ງແຖວຮ່ອງ ຮ່ອງ ເອີ ນອນຮ່ອງເນາະ ມັນຢູ່ບໍ່ເກີນແຖວຮ່ອງ ມັນຢູ່ ຄັນວ່າມັນຖືກກົ້ນວ່າຫຍັງ ມັນຊິລົງແມບນ້ຳໃນຮ່ອງ ເພາະວ່າມັນກໍ ໂຕກໍຊ່ຽວຊານຫຼັງສະໂກ ໄປ ໄປ ຮຽບຮ້ອຍແລ້ວ ຜ່ານກໍຂະໜາດນີ້ ຫ້ອຍ ໄປທຸກຄົນ ພາລອຍກັບໝູ່ເພິ່ນໄປທາງພຸ້ນນະ ສ່ວນເຮົາກໍໄປນີ້ ພາບໜ້າກັນໄປ ເຮົາກໍຊິເລາະຈາກຕອນລົງໄປພຸ້ນ ລົງ ຄັນບໍ່ເຫັນແລ້ວຂຶ້ນມາບາດນີ້ ຫານັ່ງ ມັນຂຶ້ນມາແຕ່ພູໂຕນີ້ນະ ມັນມານີ້ນີ້ ນີ້ມັນຍ່າງມານີ້ແລ້ວມັນດຸດນີ້ນະ ມັນດຸດນີ້ ດຸດໄປເລີຍພຸ້ນ ພຸ້ນ ຜ່າດ່ານໂຕນີ້ໄປຫາເຮົາ ຕົ້ນໝາກປາງຢູ່ຫັ້ນນະ ພໍເຮົາຍິງປຶບແລ້ວກໍກັບມາທາງເກົ່າ ແລ່ນມາຄືນີ້ ແລ່ນມານີ້ ຜ່າດອນໂຕນີ້ມານະ ນີ້ ເຮົາລັດເທົ່ານີ້ແລ້ວ ມື້ຄືນນີ້ຜູ້ດຽວເຮົາ ລັດຈົນຮອດພຸ້ນ ບໍ່ໄດ້ທັບມັນເສີຍນະທຸກຄົນ ເອົາ ດຽວຊິນຳໄປ ແຕ່ວ່າເພິ່ນທານໃຫ້ ນີ້ແຫຼະທຸກຄົນ ມັນອັກຢູ່ນີ້ແຫຼະມື້ຄືນນີ້ ເຮົາເຍືອງ ມັນຮົກເດ້ກາງຄືນນີ້ ເບິ່ງບໍ່ໄດ້ເຫັນເດ້ທຸກຄົນ ເຫັນວ່າໂຕນີ້ນີ້ນະ ນີ້ ນີ້ມັນດຸດມື້ຄືນນີ້ທຸກຄົນ ເຮົາລົງມານີ້ແຫຼະ ເບິ່ງໝູ່ມັນແລ່ນໄປພຸ້ນນະ ອີກໂຕໜຶ່ງອັນນີ້ມັນອັກຢູ່ນີ້ທຸກຄົນ ມັນບໍ່ຕີງນະ ຈົນເຮົາມາຮອດນີ້ແລ້ວມັນຈຶ່ງແລ່ນໄປພຸ້ນນະ ມື້ຄືນນີ້ ໂອ້ ແລ້ວເຮົາລັດຢູ່ນີ້ນີ້ ມັນກິນໝາກແຕະຢູ່ນີ້ ສະທີ່ເຮົາລັດຢູ່ນີ້ ລັດໄປລັດມາຜູ້ດຽວຢູ່ນີ້ ຍັງມັນດຸດຕົວນີ້ ໂອ້ຍ ແຖວນີ້ມີແຕ່ມັນຂຸດສາງທຸກຄົນ ມີແຕ່ບ່ອນມັນຂຸດສາງແຖວນີ້ ໂອ້ ມັນດຸດກິນ ອໍ ຄືຊິແມ່ນທ່ຽວເລີຍແຖວນີ້ ມັນກໍບໍ່ມາແມບນ້ຳຢູ່ນີ້ເດ້ ຄິດວ່າຊິມາແມບນ້ຳຢູ່ຫ້ວຍບໍ່ນະ ຢູ່ຮ່ອງນ້ອຍໂຕນີ້ ບໍ່ມີນະທຸກຄົນ ມີແຕ່ຊິກັບນະ ບໍ່ຄືແລ້ວ ມັນມາບໍ່ນີ້ ໂອ້ ຫ້ອຍມັນມາໝຸ່ນຢູ່ໂຕນີ້ ໝຸ່ນປະຖີບຫ້ອຍ ນີ້ ນີ້ມັນມາຂ້າມນີ້ ບໍ່ຄືເລີຍທຸກຄົນ. ກັບນະ ໄປຫານັ່ງຕົ້ນໄມ້ນີ້ອີກ ບາງທີມື້ແລງອາດມາອີກຄືເກົ່າທຸກຄົນ. ໂອ້ ເຈົ້າວ່າຊິຖືກໃສ ເຈົ້າວ່າບໍ່ຖືກນະ. ເຂົາບໍ່ຖືກກະລູກປືນຄືບໍ່ເຫັນລົງດິນ. ມັນບໍ່ໄດ້ຕົວໂມ ແລ້ວມັນວິເຄາະຍາກນະ. ເຮົາອ່ານໜ້າຊິຖືກທຸກຄົນ ເຮົາອ່ານເບິ່ງຖືກນະ ພຽງແຕ່ວ່າມັນບໍ່ຢູ່ວ່າຊັ້ນຊະ. ເອົ້າ ຄືຢ້ານຫ້ອຍໂຕນີ້ ນີ້ ສັກນີ້ ນີ້. ໂອ້ ຢ່າວ່າຊິລົ້ມນີ້ ບໍ່ຈັກນີ້ ນີ້ ສີກ ສີກ ນີ້ ນີ້ ບໍ່ເລີ່ມເຄີງຄາງແທ້ນີ້ເນາະ. ໂອ້ ໄປ ຢ່າມັນ ເຮັດຈັ່ງໃດຊະ ມັນບໍ່ເຫັນ ມັກໄດ້ໄກນະ ໂອ້ ແມ່ນດົກຂະໜາດນີ້. ໂອ້ຍ ໝາກໃຫຍ່ໆພ້ອມ ນີ້ ນີ້ ນີ້ທຸກຄົນ. ໂອ້ຍ ອາຈານວ່າກົກກວ້າງຢູ່ນີ້ນະ ຈັກບ່ອນໃດ. ດຽວຊິເລາະເບິ່ງກ່ອນ. ຫູຍາບທຸກຄົນນີ້ ມັນອົ້ນເດ້ ສະແດງມັນເຂົ້າແລ້ວ. ເບິ່ງ ຊິລອງຂຸດເບິ່ງ. ໄດ້ແລ້ວທຸກຄົນນີ້ ພຸ້ນໄປໄດ້ຢູ່ພຸ້ນ ຊິໄດ້ບໍ່ອອກຫູແພ້ວ ນີ້ເດ້ຫູມັນອອກ ໄລ່ພຸ້ນ ໄປທັນຢູ່ພຸ້ນ ບໍ່ແມ່ນວ່າທັນຄຸບເອົາ ທັນເຂົາ ຫຼືພີນແລ້ວກໍງັດເອົາ. ຕົ້ນນີ້ກໍສຸກແລ້ວ ແຕ່ວ່າສູງອີ່ຫຼີນະ ໂອ້ ເຂົາບໍ່ຂຶ້ນຍິງ ມັນຈັ່ງຊິຖືກ. ນີ້ມີແຕ່ບາງນະກິນ ມັນມາຢູ່ນີ້ ໝາກຖອກນະ. ມາຮອດຕົ້ນກວ້າງຕົວນີ້ທຸກຄົນ ປືນລົມຊິໃຫ້ເພິ່ນຢູ່ນີ້. ໂອເຄເນາະ ໄປ. ຢູ່ດອນຫັ້ນ ໝາກອັນນັ້ນມັນຈະສົ້ມນະທຸກຄົນ ບໍ່ຄືໝາກຕົວນີ້ ຕົວນີ້ມັນຫວານ. ແຕ່ວ່າຢູ່ແຕ່ຫົວຄ່ຳໃຫ້ເພິ່ນຍິງບາງທຸກຄົນ ເຮົາຊິໄປນັ່ງຕົວນັ້ນ ແລ້ວກໍເມື່ອກິນເຂົ້າແລ້ວຈັ່ງມາໃໝ່ ເຮົາຈະມານັ່ງຕົວນີ້ນະ. ມັນກິນອີ່ຫຍັງ ມັນມາເອຍຖິ້ມຢູ່ນີ້ນະ ບັກເວີນີ້. ມັນໄປກິນຊາກສັດມາແລ້ວມັນມາເອຍຖິ້ມໃນນີ້. ນີ້ ນີ້ ຊິແມ່ນໜູຫວາຍເນາະ. ໄປ ຄັນເຂົ້າກໍເຂົ້າແຕ່ເວັນນະ ຕົ້ນໄມ້ ເພາະວ່າມັນອັນນັ້ນ ມັນຢູ່ໃນດອນນະ. ຄັນເຂົ້າກໍຄືບັກຖອກຕົວດຽວນັ້ນນະຫັ້ນ. ຮອບດຶກເຮົາຈຶ່ງຊິມານັ່ງຢູ່ນີ້ບັດນີ້. ນີ້ແຫຼະຊິປູອູນັ່ງແຕ່ນີ້ແຫຼະ. ມາ ມາທາງນີ້ ມາຮອດຕົ້ນນີ້ທຸກຄົນ ນີ້ນະ ຕົ້ນໝາກປາງ ສູງອີ່ຫຼີທຸກຄົນ ປູ້ນ. ແຕ່ວ່າເຮົາເບິ່ງລັກສະນະການເຂົາກິນຢູ່ນີ້ຫັ້ນ ບັກເວີທຸກຄົນ ບັກເວີຕົວດຽວນະ ຄືບັກຖອກນະທຸກຄົນ ຄືບັກຖອກຕົວດຽວນະ ເຂົານີ້. ອີກຢ່າງໝາກກັນມັນບໍ່ຫວານ ແຕ່ມັນສົ້ມນະ. ນີ້ ນີ້ໝາກສົ້ມໂດນ ແຕ່ວ່າສູງແທ້ໆ ພຸ້ນ. ເອົາ ດຽວເຮົາຊິຫາບ່ອນຂຶ້ນກ່ອນໂດນ. ນີ້ ຈະຂຶ້ນແຖວນີ້ແຫຼະນີ້ ຂຶ້ນຕ່ຳໆນີ້ແຫຼະ. ຂຶ້ນຕົ້ນຕົວມັນຂຶ້ນງ່າຍ. ຮອບນີ້ຖືວ່າສູງເຕີບນະ ພີ້. ຄັນເຂົ້າກໍຊິຕາມທີ່ເຮົາຄາດເດົານີ້ ນີ້ແຫຼະທຸກຄົນ ຊິມາແຕ່ທາງນີ້ນະ ມາແຖວນີ້ແຫຼະນີ້ ບໍ່ຜິດດອກ. ນີ້ ມານີ້ໂລດ ເພາະວ່າຢູ່ພຸ້ນມັນເປັນດອນນະ. ກັບມານີ້ນະ ມານີ້ນະ ມານີ້ໂລດ. ແຕ່ວ່າໝູຊຸມບໍ່ເຂົ້າມານະ ໂຕນີ້ນີ້ ມີແຕ່ບັກຖອກໂຕດຽວນະ. ຟັງເບິ່ງປະມານ ມື້ວານນີ້ມັນເຂົ້າປະມານ 2 ທຸ່ມໂຕນ ມັນເຂົ້າປະມານ 2 ທຸ່ມນະ ມັນເຂົ້າຕົ້ນນັ້ນປະມານ 2 ທຸ່ມ ແລ້ວກໍໝູຊຸມເຂົ້າປະມານ 5 ທຸ່ມນະ ຕົ້ນໂຕນະ. ເຂົາບໍ່ເຫັນ 2 ທຸ່ມ ເຮົາກໍຊິລົງມາກິນເຂົ້າ ແລ້ວເຮົາຊິໄປດັກຕົ້ນຕົວນັ້ນນະ. ໄອ້ຈອນ ທຸກຄົນ ມັນທວງເຮົານະ ພາລອຍຍ່າງໃນຫົນທາງ ສຽງເອີ ເອີ ນີ້ນະ. ໂອ້ຍ ແມ່ນລົມ ທຸກຄົນ. ບາງຢູ່ເທິງນະ ທຸກຄົນ. ເຂົ້າຂະໜາດນະ ບາງຕົວລົມກະເດຍກະດອກອີ່ຫຼີ. ໂຫດລົມ ດັກຫຍັງກໍບໍ່ໄດ້ຍິນເລີຍ ຈັກມາຈັກບໍ່ມາລະ ມີແຕ່ສຽງລົມ. ໂອ້ຍ ໄປລົງທຸກຄົນ ດຽວນີ້ໄປຫາກິນເຂົ້າກິນນ້ຳນະ. ພໍເຫັນຂຶ້ນໄປກິນ ດຽວນີ້ຄືຊິຍິງບໍ່ຖືກລະທຸກຄົນ ສູງແທ້ໆ. ໄປ ຕົ້ນນີ້ໝາກໃຫຍ່ສົມນະ ໄປຫາມືປືນເຮົາ ຢູ່ໃນຫັ້ນ ໃຫ້ເພິ່ນຢູ່ຫັ້ນນະ ເພາະວ່າໃຫ້ເພິ່ນຍິງບາງທຸກຄົນ ກໍເລີຍປະເພິ່ນຢູ່ຫັ້ນ. ຈະໄດ້ເຂົ້າຢູ່ບໍ່? ລົມກະເດຍກະດອກເນາະ. ໂອ້ຍ ຈະແມ່ນວ່າລົມແທ້ໆ. ນີ້ບໍ່? ມັນຕົກນີ້ບໍ່? ຈັ່ງວ່າແຫຼະ ລົມນະ ບໍ່ເຂົ້າ. ຫັ້ນກໍເຫັນບາງຢູ່ສອງໂຕນະ ຫັ້ນກະ. ໂອ້ ນີ້ເຫັນເລີຍ ນີ້ເດ້ ມັນລົມພັດເນາະ. ນີ້ເດ້ ເພິ່ນກຳລັງຄາບຕົວນີ້. ບັກເວີກໍຄອກແຄກ ບໍ່ເຫັນບໍ່? ມິດເນາະ ບໍ່ຊົງສີຂາວນະມື້ນີ້. ຫວານເລີຍ. ຫາກິນເຂົ້ານະ. ເອົາ ພໍດີໄດ້ລາບ ທັນຕາຍອີກ. ຖືກມັນບໍ່ຕາຍ. ໂອ້ ຍິງວ່າຍິງໃສ່ຫົວ ມັນລົ້ມ ຖືກຫູ ດາດຫູ. ຫາກິນເຂົ້າທຸກຄົນ ບາດນີ້ຈັ່ງຊິມາໃໝ່ນະ ພະຍານບໍ່ຊົງຊິເຂົ້າມື້ນີ້. ເອົາ ມາລອງນັ່ງເບິ່ງເນາະ. ໂອ້ ພາລອຍນີ້ທັນມາເນາະ. ອັນໃດເດ້ ພາລອຍ ອັນນັ້ນມາເຂົ້າໄດ້ມັກເດີ. ເຈົ້ານາຍເຂົ້າ ເຈົ້ານາຍເຂົ້າ ຍິງໄດ້ສອງໂຕ ຄັນໄປໄດ້ເບິດຫັ້ນສີ່. ແມ່ນແຫຼະ ມາດາເພິ່ນກໍມາແລ້ວ ຈະໄດ້ເວີຍ ມາແຕ່ຫາຂຽດເດ້ ມາແຕ່ຫາຂຽດ. ໂອ້ ຖືຈົກຖືສຽມເນາະໂຕນີ້. ໄດ້ບໍ່ຫຍາບແຫຍ່? ຈັກໂຕ? ເຮົາໄດ້ຍິນສຽງໂຕເຮົາໄປເລີຍ. ໂອ້ ສົມຄວນເນາະ. ໄດ້ ນີ້ເດ້ ໄດ້ ໄດ້ຫຍາບໂຕໜຶ່ງ. ໂອ້ ຫຼືວ່າຫຼາຍເນາະໂຕໜຶ່ງ. ແຫຍ່ເບິດແມ່ມັນ ນີ້ເບິດແມ່ມັນ. ໂອ້ໂຫຍ ເອົ້າ ແມ່ມັນເບິດ ງົວໄປກິນ. ແຕ່ວ່າໂຕດຽວ ແຕ່ວ່າມັນໃຫຍ່ກໍບໍ່ເນາະ ຂຸດອາຫານເສຍ ຫູເສຍ. ໂອ້ໂຫ ເບິດຊ່ຳນີ້ແຕ່ມັນໃຫຍ່ໄດ໋. ໃຊ່ວ່າໄປຫາເລາະເບິ່ງໄວ້ບໍ່? ອຸ້ຍ ຫຼາຍຫູ ໄປຫາຂຸດເອົາເບິດແລ້ວບໍ່? ໂອ້ ຈື່ ມັນເປັນຄ້າຍໆວ່າມັນອົດຂຶ້ນມາ ມັນແຫ້ງ ມັນລະຖົມໜ້າດິນກັນ ເອົາແລ້ວ. ຖ້າເປັນເຮົາໄປເລາະບຶບ ເຮົາເຫັນຫູມັນ ເຮົາເອົາປັກໄມ້ໄວ້ຂຽວໆຫັ້ນນະ ຊິເຫັນ. ອັນນີ້ເລາະຫາ ໂອ້ຍ ບໍ່ທົນທີ່ຢຽບຕໍໂຈດ. ໂອ້ ເອົ້າ ວ່າອີຫຍັງລະ ໄດ້ອີຫຍັງລະ? ເດ້ ບາງເພິ່ນ ໂອ້ ແນ່ນອນເນາະ ໂຕນັ້ນແຫຼະຊິໄດ້ເຮັດຈັ່ງໃດກິນ. ໂຕແລ້ວໄດ້ເຮັດພໍດີແລ້ວ ໂຕມາກໍບໍ່ໄດ້ໝານເລີຍແຫຼະ. ໂອ້ ແນ່ນອນ ລາບ ຫຼືຈັ່ງໃດ? ເຜົາໃຫ້ຮຽບຮ້ອຍ ເຜົາໃຫ້ຮຽບຮ້ອຍອີກ. ລາບເອົາບໍ່? ແນວໃດ? ແລ້ວແຕ່ ລາບແລ້ວມັນຈຶ່ງຄັກ ເນາະ. ຍິງບາງບໍ່ຕ້ອງຍາກໃສ່ອັນດອກ ອັນນັ້ນ. ຮະ? ໝຸນໜ້ອຍດຽວກໍໄດ້ເນາະ. ໂອ້ຍ ໜ້ອຍດຽວກໍໄດ້. ພາລອຍເພິ່ນໄປຄົວບາງ ຈັກໜ້ອຍຊິເອົາລາບບາງ. ເອົ້າ ເຮັດຈະໄດ້ກິນລູກພີ່. ໂອ້ ຕົ້ມບາງສົດນ້ຳລູກພີ່. ຕົ້ມບາງອັນນັ້ນສົດນ້ຳເນາະ. ຄັບ. ໂອ້ ຕົ້ມໜູສົດນ້ຳ. ໂອ້ ຄັກໆໆ. ໂອ້ ໃຜບໍ່ໄດ້ກິນ ພໍ່ຮ້ອງບໍ່ໃຫ້ເດ້. ເຮົາວ່າຊິກິນອັນນັ້ນເບິດ ໂຕຫັ້ນມາກ່ອນ. ບໍ່? ແນວແຊບເດ້. ໂອ້ຍ ໂຕກໍຂະໜາດເນາະ ຫຼາຍລ້ຽງ. ໂອ້ ການໄລ່ລຽງ ຄົນຂີ້ຄ້ານກໍແມ່ນໄລ່ປັບແລ້ວແຫຼະ. ເອົາ ຕົວບາງສະໜາມ ພະແນກເຮັດກິນເຮັດຢາຫັ້ນ ຂະໜາດດອກເພິ່ນນີ້ ແມ່ນ ຕ້ອງຫ່ວງ ຢ່າຕັດມືຕົວເອງໃສ່ນຳເດ້ ບໍ່ໄດ້ຢາກເດ້ຕອນນັ້ນ. ໂອ້ ໂປມືຕົວນີ້ຂອງແທ້ເດ້. ເອົາ ໂປມືຕົວນີ້ ຕົວນີ້ແຫຼະ. ກິນເຂົ້າແລ້ວກໍໄປຫາເລາະຍິງບາງມື້ນີ້ ເອົາເມືອໃຫ້ຄົນເຖົ້າໄດ້ຜູ້ລະໂຕກໍຍັງດີ. ຕົ້ມບາງເຮົາ ນ້ຳມັນອອກຄຳໜຶ່ງເດ້ ອອກເຕັມຖ້ວຍ ກໍບໍ່ທັນໄດ້ກິນນ້ຳເລີຍ. ເອົາມາທີ່ບ່ວງຊິຕັກ. ເນາະ ລອຍຊາບໍ່? ອ້າຍ ອ່ະ ຄັກໆໆ ຂາດບໍ່ໄດ້ຄື ໂອ້ ຍັງເນາະ ນ້ຳອ້ອຍໜ້ານີ້ ຍັງເລີຍ. ເອົາໂລດໄດ໋ ເອົາ ກິນເຂົ້າແຊບເດ້. ເອົາໂລດ ເຮົາກິນເຂົ້າແຊບຕະຫຼອດ. ບໍ່ແຊບບໍ່ຕ້ອງແຊບແລ້ວ. ມາ ຫິວເຂົ້າ ພີ່ນ້ອງມາ ກິນເຂົ້ານຳກັນ ຕົ້ມບາງແຊບໆ. ໃຊ້ບ່ວງອັນໜຶ່ງເວີຍ ສອງອັນໄດ້ບໍ່ບ່ວງ? ສາມ. ໂອ້ຍ ສ່ຳກັນກັບຕົ້ມມັນຂີ້ງົວ ແມ່ນບໍ່? ໂອ້ ກັບດອກຂະໜາດ ຄັກ. ບໍ່ໄດ້ເກັບໝາກຟາກນອນມານຳ ໃສ່ເນາະ ມີແຕ່ສົ້ມ ເຂົ້າທ່າບໍ່? ສົ້ມແດງ ບໍ່ນາ ບໍ່ເຂົ້າກັນເດ້ ເນາະ. ຕົ້ມອັນນີ້ ມັນກໍຕັດສ່ຳກັບອັນນັ້ນແຫຼະ. ໂອ້ ບໍ່ເຂົ້າ ແມ່ນແລ້ວເນາະ ຂົມໆ ກັບປ່ຽວ. ກິນນ້ຳໃຫ້ນ້ຳ. ຄັນລາບນີ້ ມັນເຂົ້າກັນໄດ້ກັບເພິ່ນ ອຳລຳໂລດເນາະ. ລາບມັນມົນ ເຂົ້າຮ້ອນໆ ແລ້ວກໍລວກຜັກ ຈຸ່ມລົງ ມັນກືນ. ເບິດເທົ່ານັ້ນ ເອົາເບັດມາກໍຫູຜິດກັນເນາະ. ພວກນີ້ກໍຄັກນະ ຕົ້ມບາງ. ໂອ້ ຄັກໆໆ ແຊບອີ່ຫຼີເວີຍ ເນາະ. ຕົ້ມບາງກັນແນວນີ້ກໍຄັກນະ ເປັນນ້ຳພີເຂົາ ສ່ວນນ້ຳສ່ວນໃດມີແຮງເນາະ. ແມ່ນ ເຮົາ ກິນເຂົ້າອີ່ມ ຕາຢາກນອນ. ໃຊ້ເວົ້າກັນເຕັມທີ່ ຊິບໍ່ໄດ້ບາງເມືອຝາກຄົນເຖົ້າເນາະ. ເຂົາກໍຊິເລີ່ມສັ່ງກັນໄປຕະຫຼອດ. ໄປແລ້ວຈັກໜ່ອຍ ໄປ ໄປ ໄປ. ຂ້ອຍສັ່ງລົບ ໃຫ້ໄປພໍ ປັບອັນນັ້ນ ປັບກ້ອງປານນັ້ນແລ້ວຊິບໍ່ໄປນີ້ກໍຫົວ ມັດຄັກແນ່ ມັດຄັກແນ່ ເອົ້າ ມັດອູແໜ້ນໆ ຄືເວົ້າ ກ້ອງເອົາບໍ່ຢູ່. ອັນນີ້ກິນເຂົ້າແລ້ວກໍຊິພາກັນຫາເລາະຍິງບາງແຖວຕົ້ນໝາກປາງພຸ້ນແຫຼະ. ມື້ນີ້ຄືຊິບໍ່ໄດ້ດັກນະ ຢ່າວ່າມັນບໍ່ຊົງຊິມາດອກມື້ນີ້ຮະ ເພາະວ່າເຮົາກວນແລ້ວວານນີ້ ແລ້ວກໍອີກຢ່າງເຮົາກໍເລາະແຖວຕົ້ນໝາກປາງ ມັນບໍ່ຄືເດ້. ຊິພາກັນໄປຍິງບາງແລ້ວກໍມານອນ. ຮອດຕົ້ນໝາກປາງ ບໍ່ເຫັນບາງບັດນີ້ ເບິດແລ້ວບັງ ເນາະ ເບິດແລ້ວ. ກໍຢ້ານມັນມີໝ່ອງໃດໝ່ອງໜຶ່ງ ແບບດຽວກັບເຮົານີ້ໄປຫາຫຼິ້ນສາວນັ້ນ. ຢ້ານທໍລະມານ. ດຽວເຮົາຊິເຂົ້າໄປຢູ່ໃນນະ ພາລອຍເພິ່ນບໍ່ໄປນຳ ເພິ່ນເມືອແລ້ວ ຢາກນອນແລ້ວເພິ່ນວ່າ. ໄປ ເຮົາສອງຄົນນີ້ແຫຼະ. ໂອ້ຍ ບາງກໍມີແຕ່ຕົ້ນສູງໆ ມັກບາງຕົ້ນ ແຕ່ວ່າມັນໄປເລີຍເນາະ ໂອ້ ຕາຍເລີຍ. ມັນຄືອີແກັບເຮົາໄດ້ຮັບເນາະ. ໃຊ່ເລີຍ ອັນນີ້ເດ້ ໂອ້ ກະເດີບກະເດີບຂຶ້ນເລີຍ. ບໍ່ເຫັນແລ້ວ. ຂຶ້ນໄປເທິງ. ແລ້ວຂຶ້ນປາຍ. ເຫັນບໍ່? ໃຫ້ຂຶ້ນໄປຮອດປາຍແລ້ວ ຕົ້ນໂປນດອກເພິ່ນຢູ່. ວາງ ວາງ ວາງ. ໃຊ່ເລີຍ ໂອ້ຍ ເຫັນແລ້ວ ຮຽບຮ້ອຍແລ້ວທຸກຄົນ. ນີ້ບັກໃຫຍ່ນະ. ໂອ້ ຕົວນີ້ເບິດໃຫຍ່ເລີຍ ບາງນະ. ນີ້ ຮຽບຮ້ອຍ ມັນງ່ອຍໂປດໆຢູ່ ຖືກມືມັນ. ລືມໄປຫາອີກບາດໜຶ່ງ. ເອົາ ໄດ້ລະໜຶ່ງແຕ້ມທຸກຄົນ. ເລາະແຖວດອນກາງຫັ້ນແຫຼະ ເລາະຍິງວາງໂດຍສະເພາະມື້ນີ້ ເພາະວ່າເວີມັນບໍ່ສົ່ງຫັ້ນລະ ບໍ່ສົ່ງມັນຊິມາດອກ ອີກຢ່າງລົມກໍແຮງ ເຮົາກໍກວນມັນຫຼາຍແດ່ມື້ນີ້ ອີກຢ່າງເມື່ອວານນີ້ເຮົາກໍຍິງນະ ກໍເລີຍຫາເລາະຍິງບາງມື້ນີ້ ພາມືປືນເພິ່ນຫາເລາະຍິງບາງ. ໂອ້ ໜູຫວາຍນຳ ຢູ່ສູງແທ້ ຫັ້ນເດ້ ດຽວເດີ ເອົາ ນີ້ມາກາຍນີ້ ນີ້ກາຍນີ້ຄັກຂະໜາດ ໂອ້ ເອົາເລີຍ. ນີ້ ນີ້ ເຈັບ ໂອ້ ຖືກຄັກເລີຍ ປອກເລີຍ ຮຽບຮ້ອຍທຸກຄົນ ນີ້ນະ ອີຫວາຍ ອີຫວາຍ ໂອ້ ເຂົ້າຄັກອີ່ຫຼີ ໂອ້ ຄັນນີ້ຄັກຢູ່ເດ້ລະ ໂອ້ ນີ້ ໂອ້ ຄັກ ໂອ້ ເຂົ້າອີ່ຫຼີ ໄປ ເຂົ້າອັນນີ້ມັນ ຂີ້ແຮ່ແດງມັນເລີຍ. ໂອ້ ມາຢູ່ສູງຂະໜາດໜູຫວາຍແທ້ ໂອ້ ຄັນອັນນີ້ບໍ່ໄດ້ຕົກຕ່ຳ ມາບ່ອນ ຈະໄດ້ເດ້ລູກພີ່ເຮົາ ບືນນວນແລ້ວບໍ່ຈັກ ຍັງຢູ່ ຍັງບໍ່ທັນບືນ ຍັງຖ້າເຮົາສຸກຢູ່ ຍັງບໍ່ທັນບືນຢູ່ ເອົ້າ ມື້ເຊົ້າແລ້ວຈຶ່ງເຜົາອັນນີ້ເຮົາເນາະ ນອນແລ້ວເດ້ ຄືຊິບໍ່ເນົ່າດອກ ບໍ່ເນົ່າ ບໍ່ເນົ່າ ນອນກ່ອນທຸກຄົນບາດນີ້ ນອນແບບຜູກຕ່ຳໆ. ໂອ້ໂຫ ລະວັງຄິງລົງ ກອງໄຟ ຄິງລົງກໍຕີເລີຍ ຕີເລີຍ ເອົາ ທຸກຄົນ ເຮົາກໍພັກຜ່ອນນອນກ່ອນບາດນີ້ ມື້ເຊົ້າຈຶ່ງວ່າກັນອີກ ແນວໃດຈັ່ງໃດອີກ ມື້ເຊົ້າໄປລັດ ຈັກຊິໄປລັດ ຈັກຊິຈະໄດ້ແຫຼະ. ໂອ້ ໝໍນີ້ເຮັດຈຸດອູເຮົາອອກຮ້ອນເລີຍ ຊຸມຂະໜາດເດ້ນີ້. ເອົາ ບາດນີ້ແຈ້ງແລ້ວເດ້ ໜູຫວາຍຕົວໜຶ່ງກັບບັງຕົວໜຶ່ງ. ເອົາ ພໍໄດ້ມາຝາກຄົນທາງບ້ານເນາະ ໃຫ້ເຂົາວ່າມາອີກ ຄັນຊ່ຳນີ້ມັນບໍ່ຢາກ ເຂົາບໍ່ຢາກໃຫ້ມາບໍ່ໄດ້ແລ້ວ ດຳໂຕສອງໂຕນີ້ ມັນເມືອເປັນພວງຫັ້ນ ໄຄເດ້ ເປັນພວງ ຫຍັງເປັນພວງ ເກັບບັກເດືອຍໄກ່ ເຈົ້າຊິໄປເອົາບໍ່ບັກປາງ? ບໍ່ໄຫວດອກ ຂີ້ຄ້ານເນາະ. ໂອ້ຍ ກົກມັນຍັງໃຫຍ່ ເຈົ້າໃຫຍ່ສູງ ໆ ໄດ້ ມີວິທີຢູ່ ຕັດໄມ້ກໍ ໝໍນີ້ຂະໜາດດອກ ວິທີແຜນເພິ່ນ ມັດແລ້ວກະໄມ້ກໍໆ ແບບກົງໆ ເຫັນບໍ່ ເຂົາເອົາກັນແມ່ນຂັບກັບເພິ່ນນີ້ 108 ວິທີເພິ່ນຫັ້ນ ກໍງາມັນນະ ຊິເບິ່ງໄດ້ບໍ່ ຂະຫຍັນ ໝໍບາງໃຫ້ ມື້ແລງບໍ່ໄດ້ກິນ ເອົາ ເຮັດກັບຕິບເຂົ້າ ໂອ້ ຈີ່ເຂົ້າຈີ່ເນາະ ເດັດ ໜັງກອບ ກອບນອກນຸ້ມໃນ ໂອ້ຍ ຍືງແລ້ວ ຄັນໂຕຍບໍ່ໄດ້ລົງເມືອນີ້ ຫາເລາະດົມກິ່ນແທ້ນັ້ນ ໄດ້ຍິນກິ່ນແປກໆ ໄປໂລດ ເນົ່າແຕ່ເຄື່ອງໃນມັນ ຍາກດອກ ກິນຕົດແປກໆ ກໍພໍແລ້ວ ໂອ້ ຊິໄດ້ເມືອແລ້ວທຸກຄົນ ມື້ນີ້ເຮົານີ້ ເພິ່ນກໍອັນເມືອຄືກັນ ແຕ່ວ່າເມືອນຳຫຼັງ ສ່ວນເຮົາຊິຮອດກ່ອນ ງານດອງພັນວິດເດ້ມື້ນີ້ຫາ ວ່າຊິເມືອແຕ່ເຊົ້າ ກໍຢ້ານຮອດພຸ້ນປະມານ 10 ໂມງພຸ້ນແຫຼະ ເຮົາບໍ່ໄດ້ໄປ ເພິ່ນຝາກນຳຫົວໜ້າເພິ່ນຄືເກົ່າ ໄປຕິ ໄປນຳກັນ ເຮົາບໍ່ເຄີຍໄປ ແຕ່ວ່າກໍບໍ່ມີໃຜຮ້າຍດອກ ໂອ້ຍ ບໍ່ເຄີຍໄປແລ້ວຍັງໄປ ບໍ່ເຄີຍໄປແລ້ວຍັງໄປ ໄປ ເຮົາຊິພາໄປສຽນອາຫານຜູ້ສາວຫຼາຍເດ້ ເຫັນບໍ່ ຜູ້ສາວໂຕເຮົາຍື່ນໆໃຫ້ຢູ່ອັນນັ້ນ ງານດອງປາລ້ຽງ ອີນ້ອຍໆອັນນັ້ນ ດຳງາມໄດ໋ ບ້ານໃດນະ ຈັກ ເຮົາວ່າຊິຂໍເບີຢູ່ ຂໍມາໃຫ້ໂຕ ໄຄອີກເນາະ ຄັກເດ້ ອີນ້ອຍ ຄັກບໍ່ ເອົາມາຢູ່ເດີ ເອົາມາ ມັນຍິ້ມມາແລ້ວບະ ໂອ້ ເຂົາວ່າສະເພາະວ່າຄົນນອກໃຈເມຍຈັ່ງຊັ້ນຈັ່ງຊີ້ ແຕ່ມັນເປັນຈັ່ງຊີ້ ຖືກ ມັນບ່ອນມັນຖືກຕາຫັ້ນເດ້ ກໍເມຍຮູ້ຖືກຕີນ ເຮົາໄຄເນາະ ບໍ່ມີ ຖືກຕີນຈະໄດ້ເອົາຂໍເງິນ ເອົາມາ ມາ ຊິໄປຍື່ນທາງຫ້ອງ ມັນກໍຍັງບໍ່ໃຫ້ ເພາະເຂົາມາຢູ່ໃນຫັ້ນເດ້ ເຂົາຢູ່ໃນຫັ້ນເດ້ ຄັນວ່າໄປຍື່ນຕ່າງຫາກ ມັນເບິ່ງຢູ່ເຮືອນນະ ໂອ້ຍ ມັນເຫັນ ບໍ່ຕ້ອງຫ່ວງແລ້ວເນາະ ບໍ່ຕ້ອງຫ່ວງແລ້ວ ເຮົາຊິເມືອປະແລ້ວບັດນີ້. ເຈົ້າ ເຈົ້າ ເຈົ້າ. ບໍ່ເມືອຄືກັນເນາະ ເມືອ ເມືອທາງນີ້ ແຕ່ວ່າເດິກເນາະ ແຕ່ວ່າສວຍ. ແລ້ວເຮົາຊິເມືອກ່ອນ ນີ້ ໄປເມືອກ່ອນເດີບັດນີ້. ເອົາ ມັນ ໄປທຸກຄົນ ເມືອນະເຮົານີ້ ປານນັ້ນວ່າຊິເມືອແຕ່ເຊົ້າ ສວຍ ສວຍເຕີບ. ມື້ຄືນນີ້ກໍບໍ່ໄດ້ໄປດັກທຸກຄົນ ລົມມັນແຮງ ອີກຢ່າງກໍເຮົາກໍເລາະວຽນໄປວຽນມາແຖວນັ້ນ ກະມັນບໍ່ຄືນະ ສອງມາເຮົາກໍຍິງແລ້ວມັນພາຍແລ້ວ ຄືຊິໄປທາງໃໝ່ນີ້ລະ ນອກຈາກວ່າເຫິງໆອີກປະມານສອງມື້ສາມມື້ ແລ້ວຊິມາເຈາະເບິ່ງໃໝ່ທຸກຄົນ. ໂອ້ ຂີ້ຫຼ້າຍແຮງນະ ບໍ່ໄດ້ເລີຍ. ຫຍັງກໍຕາມ ຊົ່ວແລ້ວ ແກ້ມືໃໝ່ທຸກຄົນ ຮອບໜ້ານະ. ໃນນີ້ແຫຼະ ມັນບໍ່ຖືກຈຸດສຳຄັນນະ ມັນບໍ່ໄດ້ກິນໂລດ. ຄືກະບັ້ງດີໆແທ້ ວ່າແຕ່ຍິງຖືກ ຖືກໃສກໍແມ່ນໄດ້ກິນ. ບັ້ງອັນນີ້ຫັ້ນ ເຮົາກໍຄິດວ່າ ເອົ້າ ມັນຕ້ອງຖືກ ມັນແອວຫຼັງມັນ ຫຼືວ່າອັນນັ້ນ ເຮົາຄິດວ່າຊິໃສ່ແຖວນັ້ນ ປານນັ້ນບໍ່ ອັນນັ້ນເສີຍ ບໍ່ເປັນໄປຕາມເປົ້າເສີຍ ຈັກມັນໄປຈັ່ງໃດ. ຕ້ອງຕັດ 5 ເມັດໃສ່ ຖ້າໄປຖືກເບິດ ເຂົາຢ້ານສູບໆຫັ້ນແຫຼະ ໄປເສີຍ. ຫາຖືກ ຫາຖືກແນ່ນອນນະ ພຽງແຕ່ວ່າຈັກຊິຖືກໃສ. ຮະ ຮອບໜ້າຊິມາອັນນີ້ໃໝ່ ອັນນີ້ໝາກປາງຢູ່ນີ້ ມັນກຳລັງມາເຢືອນນະ ກຳລັງເຂົ້າ. ຕາມທີ່ເຮົາສັງເກດເບິ່ງນີ້ ປະມານ ຄືຊິແມ່ນມື້ທີສອງແລ້ວມັນເຂົ້າ ແລ້ວເຮົາໄດ້ຍິງ. ມື້ແລກຫັ້ນມັນເຂົ້າຢູ່ ແຕ່ກໍບໍ່ຫຼາຍນະ ຕາມທີ່ເຮົາເບິ່ງຮອຍມັນ. ໝາກຖອກຕົວດຽວເຂົ້າມື້ແລກ. ເອົາ ໝາກປາງມັນເລີ່ມສຸກຫຼາຍເດ້ ມັນທົ່ວທີບເດ້ໝາກປາງ. ເຂົາກວນຢູ່ແຖວນີ້ ມັນກໍໄປແຖວໃໝ່. ໄວເຕີບນະ ໄປງານດອງພັນບິດນີ້ ອາດຈະເປັນຮອບແລກແຫຼະ ແຕ່ວ່າຊວນພັນລອຍໄປນຳ ເພິ່ນກໍບໍ່ໄປນະ. ເອົາ ບັດເຊີນມາໃຫ້ເພິ່ນຢູ່ພູກໍເມືອນຳເຮົາຄືເກົ່ານະ ບັດເຊີນ ເພິ່ນຝາກມາ. ມາຮອດລົດແລ້ວທຸກຄົນ ຈະໄດ້ບັກເຖົ້າເຮົາ. ໂອ້ ມັນນີ້ຢາງອ່ອນເວີຍ. ເອົາ ໄປ ບາດນີ້ ເດີນທາງເມືອນະທຸກຄົນ. ເອົາ ໂອເຄທຸກຄົນ ຄລິບນີ້ຖືວ່າບໍ່ມີຫຍັງຫຼາຍນະ ຈະຂໍຈົບໄວ້ສ່ຳນີ້ແຫຼະ. ຈັ່ງໃດກະຂໍຂອບໃຈຫຼາຍໆທີ່ຕິດຕາມຮັບຊົມ. ເອົາ ຖ້າຕິດຕາມກັນຄລິບຕໍ່ໄປທຸກຄົນ ເຮົາຈະມາວຽນໃຫ້ໄດ້ນະ ໃນຕົ້ນໝາກປາງໂຕນີ້. ມາຮອບນີ້ຖືວ່າເຮົາຊົ່ວແລ້ວທຸກຄົນ ພາດແຮງນະ ໄດ້ທັບແຕ່ວ່າບໍ່ໄດ້. ເອົາ ໂອເຄທຸກຄົນ ຖ້າລຸ້ນ ຫຼືວ່າຖ້າຕິດຕາມກັນຄລິບຕໍ່ໄປ ບາງທີເຮົາກໍຊິມາກັບເມຍ ບາງທີກໍຊິມາກັບທີມງານນະ ເພາະວ່າເມຍກໍຢາກໄປນຳທຸກຄົນ. ດຽວນີ້ເພິ່ນກໍ ນາງກໍຕິດປ່າເລີຍດຽວນີ້ ຢາກມານຳ. ເອົາ ແຕ່ວ່າຕອນນີ້ກ້ອງນາງຕາຍນະ ເພິ່ນຍັງບໍ່ມີກ້ອງຢູ່. ໂອເຄທຸກຄົນ ໄປເມືອເລີຍບາດນີ້.